ນີ້ແຫຼະເນາະ ມານັດເຈີກັນກັບບ່າວລີເພິ່ນພໍດີເລີຍພີ່ນ້ອງເອີຍເນາະ ກັບເງິນນີ້ແຫຼະ ສົມທົບຊື້ໄມ້ຊື້ຕອກນຳເຈົ້ານີ້ແຫຼະ ເປັນເງິນຂອງອ້າຍສົມຊາຍເພິ່ນນັ້ນແຫຼະ. ໂດຍ ເພິ່ນກໍເປັນຄົນລາວພີ່ນ້ອງເນາະ ຢູ່ປະເທດເຢຍລະມັນພຸ້ນ ເປັນຄົນວຽງຈັນ ພີ່ນ້ອງເອີຍເນາະ ເພິ່ນເບິ່ງຄລິບນ້ອງພອນແລ້ວ ເພິ່ນວ່າ ໂອ້ຍ ເຈົ້າ ເຈົ້າ ຢາກຊ່ອຍເຫຼືອນ້ອງພອນວ່າຊັ້ນ ເຈົ້າ ພີ່ນ້ອງເອີຍເນາະ. ໂອ້ຍ ສາທຸ ມອບສົມທົບກັບບ່າວລີເລີຍເດີ. ໂດຍ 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 ສາທຸເດີເນາະ ໂດຍ ສາທຸນຳເດີ. ບ່າວລີກະ ຄັນວ່າຈ່າຍໄມ້ແປ້ນຊິມານີ້ແມ່ນເບິດນະ ກໍພໍດີເຫຼືອເງິນອາຈານນີ້ແລ້ວບັດນີ້ ຊິວ່າຊັ້ນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເດີພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະພີ່ນ້ອງ. ເປີດພາບມາເຮົາກໍຢູ່ທີ່ບ້ານນ້ອງພອນພີ່ນ້ອງເນາະ ຫຼັງຈາກທີ່ FC ຫຼາຍຄົນກໍຄອມເມັນມາວ່າຢາກໃຫ້ບ່າວລາວສະຕູດິໂອວ່າຊັ້ນເນາະພີ່ນ້ອງ ເຂົ້າມາຢ້ຽມມາຢາມນ້ອງພອນເພິ່ນແດ່ພີ່ນ້ອງເອີຍເນາະ. ມື້ນີ້ເນາະ ເຮົາກະເດີນທາງມາຮອດເຮືອນເພິ່ນແຫຼະພີ່ນ້ອງ ກ່ອນຊິຂຶ້ນເໜືອເນາະ ກະມາຢ້ຽມມາຢາມນ້ອງເພິ່ນພີ່ນ້ອງ. ກະຄັ້ງແລກເນາະ ທີ່ວ່າເຮົາເຂົ້າມາຫາທາງນ້ອງພອນນະພີ່ນ້ອງເນາະ. ເຂົ້າມາຄັ້ງແລກກະມີຂ່າວດີແລ້ວໄດ໋ພີ່ນ້ອງເອີຍເນາະ ກະຄືແບບມີຜູ້ໃຫຍ່ໃຈດີເນາະ ມີອ້າຍໃຈດີຢູ່ທາງຕ່າງປະເທດ ຢູ່ປະເທດເຢຍລະມັນພີ່ນ້ອງເນາະ. ອ້າຍເພິ່ນກະຊື່ອ້າຍສົມຊາຍນະພີ່ນ້ອງເນາະ. ກະຄືເຮົາໄປເອົາເງິນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເງິນກະ 200 ເນາະ ເປັນເງິນກີບກະປະມານ 4 ລ້ານກັບ 1 ແສນກີບພີ່ນ້ອງເນາະ. ເງິນ 200 ດອນລາພີ່ນ້ອງ ໄດ້ 4 ລ້ານກັບ 1 ແສນເນາະ. ເງິນຈຳນວນ 4 ລ້ານນີ້ຄືແບບອ້າຍເພິ່ນກະບໍ່ໄດ້ອັນໃຫ້ນ້ອງພອນເພິ່ນເບິດດອກພີ່ນ້ອງ ເພາະວ່າແບ່ງອອກມາເນາະພີ່ນ້ອງ ກະຄືມີເນາະ ຄືນ້ອງພອນນີ້ໄດ້ສົມທົບຊື້ໄມ້ຊື້ຕອກ 2 ລ້ານກີບພີ່ນ້ອງເອີຍເນາະ ແລ້ວກະນ້ອງສາວຂອງນ້ອງພອນນະ 5 ແສນກີບພີ່ນ້ອງເອີຍເນາະ. ແລ້ວກະມີທາງນ້ອງມາຍກັບນ້ອງທາຍພີ່ນ້ອງ ກະຖ້າລຸ້ນຖ້າຊົມນຳກັນວ່າເພິ່ນຊິໄດ້ຫຍັງແດ່ພີ່ນ້ອງເອີຍເນາະ. ເພາະວ່າເງິນທາງອ້າຍເພິ່ນແບ່ງໃຫ້ນ້ອງທາຍກັບນ້ອງມາຍນີ້ ຄືແບບຊື້ ມີຊື້ສາດ ຊື້ໝີ່ ຊື້ໄຂ່ໃຫ້ນ້ອງເພິ່ນເນາະ ເງິນຈຳນວນ 1 ລ້ານ 1 ແສນກີບ. ທີ່ເຫຼືອກໍຄືແບບ ຫຼັງຈາກທີ່ເຮົາຊື້ສາດ ຊື້ໝີ່ ຊື້ໄຂ່ໃຫ້ນ້ອງເພິ່ນແລ້ວເປັນທີ່ຮຽບຮ້ອຍແລ້ວ ເຮົາກໍຊິເອົາມອບໃຫ້ເພິ່ນເນາະ. ຖືວ່ານ້ອງເພິ່ນທັງສອງຄົນກໍຖືວ່າໂຊກດີພີ່ນ້ອງ ໄດ້ຮັບເງິນຈາກອ້າຍເນາະ ສົມຊາຍເນາະພີ່ນ້ອງ. ແລ້ວກໍອີກ 5 ແສນກີບພີ່ນ້ອງເນາະ ໃຫ້ທາງນ້ອງຂອງນ້ອງພອນເນາະພີ່ນ້ອງ. ທາງອ້າຍເພິ່ນກໍບອກມາຈັ່ງຊີ້ເນາະ ແລະອີກສ່ວນໜຶ່ງເນາະ ເພິ່ນກໍໃຫ້ເຮົາເນາະ ຊື້ນ້ຳມຶກນ້ຳມັນເຕີມໃສ່ລົດເນາະ ໃນການເດີນທາງພີ່ນ້ອງເອີຍເນາະ. ເງິນທັງໝົດທັງມວນກໍ 4 ລ້ານເນາະພີ່ນ້ອງເນາະ 4 ລ້ານ 2 ແສນກີບເນາະພີ່ນ້ອງເນາະ. ຈັ່ງໃດກໍຕ້ອງຂໍຂອບຄຸນທາງອ້າຍສົມຊາຍຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ເພິ່ນກໍເປັນຄົນລາວ ເປັນຄົນວຽງຈັນເນາະພີ່ນ້ອງ ໄປຢູ່ປະເທດເຢຍລະມັນເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີ. ຊ່ວຍເຫຼືອຄົນທຸກຄົນຍາກມາສ່ຳໃດ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີອ້າຍເດີເນາະ. ເອົາ ຂອບຄຸນຫຼາຍໆ ແລະກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ເງິນຈຳນວນ 2 ລ້ານ 5 ແສນກີບເນາະພີ່ນ້ອງ ກະຊິສົມທົບເຮັດເຮືອນນ້ອງພອນນີ້ປະມານ 2 ລ້ານເນາະ. ທີ່ເຫຼືອກະໃຫ້ນ້ອງສາວລາວ 5 ແສນກີບ ໃຫ້ລາວຊື້ນົມ ຫຼືວ່າຊື້ອີ່ຫຍັງໃຫ້ລູກລາວ ກະແລ້ວແຕ່ນ້ອງຂອງນ້ອງພອນເພິ່ນເນາະພີ່ນ້ອງເນາະ. ເອົາ ບັດນີ້ດຽວເຮົາຊິເຂົ້າໄປຫາທາງທີມງານເນາະ ເພາະວ່າເຂົ້າມາຄັ້ງແລກພີ່ນ້ອງເອີຍເນາະ ກະຊິໄປນີ້ແຫຼະ ຫາບ່າວລີເນາະ ບ່າວຍາວ ບ່າວຕູນ ບ່າວໄລ. ມາລອບນີ້ກໍຄືບ່າວນ້ອຍຊຽງລາຍເພິ່ນມານຳເຮົາພີ່ນ້ອງ ມາລອບນີ້ເນາະ ກະຊິເດີນທາງສອງຄົນກັບເພິ່ນບັດນີ້ເນາະ ບໍ່ໄດ້ໄປຄົນດຽວລອບນີ້ພີ່ນ້ອງເອີຍເນາະ ໄປເໜືອກໍໄດ້ເນາະ. ເອົາ ໂອເຄພີ່ນ້ອງ ດຽວເຂົ້າໄປຫາທາງນ້ອງພອນເພິ່ນ ຊຸມບ່າວລີເພິ່ນກ່ອນພີ່ນ້ອງເນາະ ວ່າຊິເປັນຈັ່ງໃດ ມາຄັ້ງແລກຂອງເຮົາພີ່ນ້ອງ. ໂດຍ ໄປ. ອ້າວ ພີ່ນ້ອງເອີຍເນາະ ອໍ ພີ່ນ້ອງເອີຍ ຜູ້ເນາະ ເຮືອນລາວກໍໄດ້ ຖືວ່າສຸດໆແລ້ວເນາະ. ນີ້ ທັງນ້ອງສອງຄົນ ສະບາຍດີເດີ. ພອນສອງພອນ. ໂດຍ. ພີ່ນ້ອງເອີຍເນາະ ອັນນີ້ມີລູກໜຶ່ງ. ໂດຍ. ອໍ ໂດຍໆໆ ພີ່ນ້ອງເອີຍເນາະ. ຄັ້ງແລກເຂົ້າມາພີ່ນ້ອງເນາະ ເຫັນແຕ່ຢູ່ໃນຄລິບທີມງານພີ່ນ້ອງເອີຍເນາະ. ກໍຄືແບບລູກເຈົ້າຢູ່ໃສຫັ້ນເນາະ? ຢູ່ນຳແມ່. ຢູ່ນຳແມ່ ຢູ່ໃນເທິງເຮືອນນີ້ບໍ່? ໂດຍ. ເປັນຈັ່ງໃດຄືວ່າບໍ່ສະບາຍເນາະ? ເຈັບທ້ອງ. ໄຄແດ່ແລ້ວບໍ່? ໂດຍ. ໄຄແດ່ແລ້ວເນາະ. ໂດຍ. ຄືວ່າທີມງານຢາກພາໄປຫາໝົງຫາໝໍບໍ່? ໂດຍ. ເປັນຈັ່ງໃດຄືບໍ່ໄປເນາະ? ຢ້ານເຂັມບໍ່? ໂດຍ. ເອົາ ຄືວ່າຈັ່ງຊັ້ນ? ຢ້ານ ເຫັນເຂັມຊື່ໆກໍຢ້ານ. ເຫັນເຂັມຊື່ໆກໍຢ້ານ? ໂດຍ. ປ້າ ກັດເນາະ ຄົນຢ້ານຈັກຊິໃຫ້ເຮັດແນວໃດເນາະພີ່ນ້ອງ. ເຖິງຂັ້ນແບບເຫັນເຂັມແລ້ວຢາກເປັນລົມແລ້ວບໍ່ນ້ອງ? ຢ້ານຕົວສັ່ນ. ຢ້ານໂຕສັ່ນເລີຍ? ໂດຍ. ເຈົ້າກໍຢ້ານຢູ່ບໍ່ນ້ອງພອນ? ໂດຍ. ເຈົ້າພອນຫຍັງ? ພອນຄຳ. ພອນຄຳ. ໂດຍ. ເຈົ້າພອນ? ລາພອນ. ພອນລາພອນ. ໂດຍ. ນ້ອງພອນລາພອນ ພີ່ນ້ອງເນາະ. ພອນໜຶ່ງ ພອນສອງຊະເນາະ ເອົາແບບນັ້ນເນາະ. ໂດຍ. ອັນນີ້ອາຍຸເທົ່າໃດ? 21. 21. ໂດຍ. 21 ປີ. ເຈົ້າ? 22. 22 ທ້າຍປີຫົວປີເນາະ. ໂດຍ. ແຕ່ວ່າໂຕນ້ອງສາວຢາກໃຫຍ່ກວ່າເນາະ. ນ້ອງສະແດງວ່ານ້ອງບໍ່ມີພະຍາດ. ໂດຍ. ພີ່ນ້ອງເນາະ ທາງເອື້ອຍນີ້ຢາກຜອມແດ່ໜ້ອຍໜຶ່ງເນາະ. ກິນເຂົ້າບໍ່ແຊບບໍ່ນ້ອງ? ໂດຍ. ໄຄເຕີບແລ້ວ. ໂດຍ. ຄະລຳຫຍັງຢູ່ບໍ່? ບໍ່ໄດ້ຄະລຳ ແບບ ກິນໄດ້ເບິດບໍ່ ຫຍັງກໍໄດ້? ໂດຍ. ອໍ ກິນໄດ້ຢູ່ເນາະ. ໂດຍ. ພີ່ນ້ອງເອີຍເນາະ. ໄຄແດ່ຊະເນາະ ຄິດວ່າແບບຄະລຳພວກແກງໜໍ່ໄມ້ອີ່ຫຍັງຫັ້ນນະ ພວກໜໍ່ໄມ້ໜໍ່ຫຍັງ. ບໍ່ຮູ້ ແບບກິນໄດ້ເລີຍ. ແຕ່ວ່າກໍກິນເນາະ. ໂດຍ. ພີ່ນ້ອງເອີຍເນາະ ຢູ່ເທິງເຮືອນມີແມ່ຢູ່ເນາະ. ໂດຍ. ແລ້ວກໍລູກເຈົ້າ. ໂດຍ. ພີ່ນ້ອງເອີຍເນາະ ກໍດີແຫຼະ ນ້ອງເພິ່ນຢູ່ພ້ອມກັນມື້ນີ້ ພີ່ນ້ອງເອີຍເນາະ. ເຮົາກໍຊິໄດ້ມອບເງິນໃຫ້ທາງນ້ອງສາວນ້ອງພອນເພິ່ນເລີຍ. ພໍດີວ່າທາງອ້າຍສົມຊາຍຫັ້ນແຫຼະເນາະ ພີ່ນ້ອງ ເພິ່ນວ່າເພິ່ນເຫັນໃນຄລິບແລ້ວເນາະ ທາງນ້ອງພອນວ່າຊັ້ນ ລູກລາວບໍ່ຄ່ອຍໄດ້ກິນອີ່ຫຍັງວ່າຊັ້ນ. ເພິ່ນກໍໄດ້ກິນຂະໜອກຂະໜົມຢູ່ບໍ່ນ້ອງ? ເຈົ້າກໍໄດ້ຊື້ໃຫ້ລູກກິນຢູ່ບໍ່? ບໍ່ມີເງິນ ບໍ່ໄດ້ຊື້. ບໍ່ຄ່ອຍໄດ້ຊື້ໃຫ້ກິນບໍ່? ໂດຍ. ພວກນົມພວກຫຍັງນີ້ໄດ້ຊະ? ພວກນົມ ພວກນົມອັນແລັກຕາຊອຍອີ່ຫຍັງຫັ້ນນະ ຊື້ໃຫ້ກິນຢູ່ບໍ່? ແບບທີມງານມາໃຫ້ຊື້. ອໍ ແບບທີມງານອ້າຍມາແລ້ວຊື້ໃຫ້. ໂດຍ. ແຕ່ວ່າຊື້ເອງນີ້ບໍ່ຄ່ອຍໄດ້ຊື້. ໂດຍ. ອໍ ພີ່ນ້ອງເອີຍເນາະ ແບບວ່າຈັກຊິໄປຫາເງິນແບບໃດເນາະ. ໂດຍ. ແຖວນີ້ເພິ່ນຮັບອັນຢູ່ບໍ່? ແບບວ່າໄປເຮັດວຽກເຮັດຫຍັງຫັ້ນ ເຮັດວຽກນັ້ນວຽກນີ້ນະ ແບບວ່າໄປປູກມັນບໍ່ ຫຼືວ່າອີ່ຫຍັງນະ ບໍ່ໄດ້ມີບໍ່ແຖວນີ້? ບໍ່ ບໍ່ມີ ແບບເຂົາເຮັດເອງ. ເຂົາເຈົ້າເຮັດເອງເບິດ. ໂດຍ. ອໍ ຍາມດຳນາໄດ້ຊະເນາະ? ດຳນາ ເພິ່ນກໍຈ້າງຢູ່ບໍ່? ບາງທີກໍຈ້າງ. ວັນເທົ່າໃດ? ແສນໜຶ່ງ. ແສນໜຶ່ງ. ໂດຍ. ຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ສຽງອາດຊິເບົາ ເພາະວ່າໄມເຮົາມັນຕົກນ້ຳຕາຍແລ້ວພີ່ນ້ອງເອີຍເນາະ ບໍ່ໄດ້ສຽບໄມເລີຍ. ໜັກແນ່ຊ່ວງນີ້ ບໍ່ມີໄມໃຊ້ພີ່ນ້ອງເອີຍເນາະ. ເວົ້າດັງໆໜ້ອຍເດີ ໜ້ອຍໜຶ່ງເດີ ນ້ອງພອນ ພີ່ນ້ອງເອີຍເນາະ. ແມ່ນ ໄມຂ້ອຍຕົກນ້ຳ. ຮະ? ອໍ ມາ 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 ຢືມກ່ອນໜ້ອຍໜຶ່ງ. ເອົາ ພີ່ນ້ອງເອີຍເນາະ ຢືມໄມເບົາລີເພິ່ນກ່ອນເນາະ. ພໍດີວ່າໄມເຮົາມັນ ມື້ນັ້ນເຂົ້າຫ້ອງນ້ຳ ເພາະວ່າມັນຫຼຸດ ພີ່ນ້ອງເອີຍເນາະ. ອີກຢ່າງໜຶ່ງໜ້າຈໍມັນກໍດັບແຫຼະ ມັນເຫຼືອອັນດຽວ ມັນຕົກລົງແລ້ວມັນຖືກນ້ຳແລ້ວລຽບຮ້ອຍ ພີ່ນ້ອງເອີຍເນາະ. ຕາຍເລີຍພີ່ນ້ອງເນາະ ກໍຊື້ເອົາໃໝ່ນີ້ແຫຼະ ຫາເງິນກ່ອນ ເກັບເງິນໄປເລື້ອຍໆກ່ອນເນາະ. ເບິ່ງຄືເສົ້າໆເນາະ ນ້ອງພອນເນາະ. ໂດຍ. ກໍເປັນແບບນີ້ແຕ່ເກົ່າບໍ່ເນາະ? ໂດຍ. ພີ່ນ້ອງເອີຍເນາະ ຢູ່ກັນແບບເນາະ ຄອບຄົວໃຫຍ່ພໍສົມຄວນເນາະ. ໂດຍ. ເບິ່ງມີຈັກຄົນນີ້? ມີເຈົ້າ ແລ້ວກໍມີນ້ອງ. ໂດຍ ມີນ້ອງມີຫຼາຍຄົນ ແລ້ວກໍມີແມ່ ແລ້ວກໍລູກເຈົ້າ. ໂດຍ. ສີ່ ແລ້ວກໍມີອີກບໍ່? ໂດຍ. ມັນເກົ້າຄົນ 10 ຄົນ. ໂອ້ ຢູ່ນີ້ ຄອບຄົວໃຫຍ່ເນາະ. ໂດຍ. ວ່ານ້ອງໄປໄຮ່ ຕອນນີ້ເພິ່ນໄປໄຮ່. ໂດຍ ເພິ່ນໄປເຝົ້າສວນ. ສາວນີ້ມາແຕ່ດົນແລ້ວບໍ່ສາວນ້ອງ? ໂດຍ ໄດ້ຢູ່ປະມານ 4-5 ເດືອນມາ. 4-5 ເດືອນແລ້ວ. ໂດຍ. ຕົ້ນໜຶ່ງເທົ່າໃດນ້ອງ? ແບບວ່າອັນ ແບບທາງເອື້ອຍຜູ້ເອົາຜົວລາວເຮັດຊ່ອຍ. ເອື້ອຍຜູ້ເອົາຜົວແລ້ວເພິ່ນ ຊ່ອຍ. ຊ່ອຍ. ໂດຍ. ແບບວ່າເພິ່ນຊື້ຊ່ອຍບໍ່ ຫຼືວ່າຈັ່ງໃດ? ບໍ່ ເພິ່ນ ລາວເຮັດໃຫ້. ລາວເຮັດໃຫ້. ໂດຍ. ກໍຄືໄມ້ນີ້ຊຸມເຈົ້າຊື້? ບໍ່ໄດ້ຊື້. ແປວ່າໄມ້ຢູ່ໃນໃສ? ຢູ່ ໄປເອົາໃນໄຮ່ໃນນາບໍ່ ຫຼືແນວໃດ? ຢູ່ພູ. ຢູ່ພູເລີຍເນາະ. ໂດຍ. ໂອ້ ໜ້າໃຫຍ່ຢູ່ເດ້ພີ່ນ້ອງເນາະ ປະມານໜ້າ 18 ພວກຂ້ອຍຄິດວ່າເນາະ. ຕອນນີ້ເພິ່ນກຳລັງຊິເຮັດເຮືອນວ່າຊັ້ນພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າທາງງົບທາງເບົາລີເພິ່ນມີເທົ່າໃດແລ້ວເນາະ ດຽວເຮົາຈັ່ງໄປຖາມເບົາລີເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຕອນນີ້ນ້ອງເພິ່ນມີເສົາແລ້ວເນາະ. ໂດຍ. ມີເສົາຢູ່ປະມານເກົ້າຕົ້ນແມ່ນບໍ່? ໂດຍ. ເກົ້າຕົ້ນແລ້ວ ແລ້ວກໍໄມ້ ອັນນີ້ຄືໄມ້ 48 ພີ່ນ້ອງເອີຍເນາະ. ໄມ້ 48 ເນາະ ພວກໄມ້ຄາງໄມ້ຫຍັງມັນຍັງບໍ່ມີພີ່ນ້ອງ ໄມ້ຄາງ ແລ້ວກໍໄມ້ 10 ຄູນ 5 ຍັງບໍ່ມີພີ່ນ້ອງເອີຍເນາະ. ແບບວ່າໄມ້ເສັ້ນຂອງມັນຫັ້ນແຫຼະພີ່ນ້ອງເອີຍເນາະ. ກໍຄືແບບຕອນນີ້ຍັງເຫັນຊ່ຳນີ້ເນາະ. ພີ່ນ້ອງ ອຸປະກອນເຮັດເຮືອນເພິ່ນພີ່ນ້ອງເອີຍເນາະ. ສົມມຸດວ່າປຸກເຮືອນນີ້ປຸກໝ່ອງໃດເນາະເຈົ້າ? ບ່ອນໃດກໍໄດ້. ບ່ອນໃດກໍໄດ້ເນາະ. ທີ່ພຽງເບິດນີ້ພີ່ນ້ອງເອີຍເນາະ. ທີ່ຄືແບບແມ່ນເບິດບໍ່? ບໍ່ແມ່ນ. ອັນຂອງໃຜຊະ ອັນຮອດຫັ້ນ? ດິນພໍ່ໂຕ. ອໍ ຂອງຊຸມເຈົ້າຢູ່ໝ່ອງໃດ? ນີ້ ພຽງຕົ້ນມະມ່ວງ ແລ້ວກໍ ພຽງຕົ້ນມະມ່ວງນີ້. ໂດຍ ແລ້ວກໍ ລົງໄປພຸ້ນ. ໂດຍ. ແລ້ວກໍໄປແຈຫັ້ນ. ໂດຍ. ອໍ ອ້ອມໆໄປຫັ້ນເນາະ. ໂດຍ. ອ້ອມໆໄປຫັ້ນພີ່ນ້ອງເອີຍເນາະ. ອໍ ແລ້ວກໍຕົ້ນບັກລຳໄຍ. ສົມມຸດວ່າອັນເຮັດເຮືອນກໍຕ້ອງຕັ້ງໝ່ອງນີ້ ຂ້ອຍຄິດວ່າຕ້ອງຕັ້ງໝ່ອງນີ້ເນາະ ເພາະວ່າດິນລາວຊິເປັນແບບນີ້ເດ້ ດິນໄປແບບນີ້ພີ່ນ້ອງ ຫາຕົ້ນບັກລຳໄຍນັ້ນເນາະ. ໂດຍ. ຫັ້ນເດ້ແມ່ຕູ້ເນາະ ສະບາຍດີເດີຕູ້ເດີ. ພີ່ນ້ອງເອີຍເນາະ ເນາະ ເອົ້າ ກະເນາະ ຊ່ວຍໆນ້ອງເພິ່ນພີ່ນ້ອງເອີຍເນາະ. ມາຖ່າຍຫຼາຍໆຄົນ ເພື່ອວ່າຜູ້ໃຫຍ່ເນາະ ຜູ້ໃຫຍ່ໃຈດີເນາະ ເພິ່ນຢາກເນາະ ເຮັດເຮືອນເຮັດຊານໃຫ້ນ້ອງເພິ່ນພີ່ນ້ອງເອີຍເນາະ ສົມທົບກັນເນາະ. ຕອນນີ້ເຮົາກໍໄດ້ມາແລ້ວເດ້ພີ່ນ້ອງເອີຍເນາະ 2 ລ້ານແຫຼະເນາະ 2 ລ້ານກີບເນາະ. ເຮົາສົມທົບກັບເບົາລີເພິ່ນ ກໍບໍ່ຮູ້ວ່າຊິໄດ້ຫຍັງແດ່ພີ່ນ້ອງເນາະ ທາງເບົາລີກໍໄດ້ເນາະ. ເພາະວ່າຍັງອີກຍາວໄກເດ້ພີ່ນ້ອງເອີຍເນາະ ບໍ່ວ່າຊິເປັນຄ່າຊ່າງເນາະ ເປັນໄມ້ຜາສາລາ ຫຼືວ່າ ໂອ້ ຍັງຫຼາຍພີ່ນ້ອງ ຍັງ ຕອນນີ້ຍັງໄດ້ພໍແຕ່ຊ່ຳນີ້ເນາະ. ຍັງມີແບບຕ້ອງອີກຫຼາຍພີ່ນ້ອງເອີຍເນາະ. ແຕ່ລະມື້ກໍເນາະ ທີມງານເຂົ້າມາຫາເພິ່ນ ມາເກືອບຄູ່ມື້ບໍ່? ໂດຍ. ແຕ່ອ້າຍມາລາວຂາດເທື່ອໜຶ່ງ ຂາດມື້ໜຶ່ງບໍ່ໄດ້ມາ. ບາ ບໍ່ໄດ້ມາ. ກໍຄືແບບ ສົມມຸດວ່າມາມື້ນີ້ ມື້ອື່ນກໍຢຸດ ແລ້ວກໍມື້ໜ້າກໍມາໃໝ່ ມາເລື້ອຍໆ. ເບົາລີນີ້ບໍ່ມາຄູ່ມື້ບໍ່? ໂດຍ. ເບົາຍາວ ເບົາຍາວ ເບົາຕູນ ເບົາຕູນ. ໂດຍ. ໃຜອີກບັດນີ້? ວ່າລຸງເຮີມ ເບົາໄລ ລຸງເຮີມ ເບົາໄລ ເບົາໄລພາລຸຍ. ອ້າວ ພີ່ນ້ອງ ເຮົາກໍຄັ້ງແລກ ພີ່ນ້ອງເອີຍ ເຂົ້າມາເນາະ FC ກໍຕັ້ງແຕ່ຢູ່ເຊໂປນພຸ້ນວ່າ ຢາກໃຫ້ບ່າວລາວວ່າ ເຂົ້າມາຫານ້ອງພອນເພິ່ນແດ່ ເພິ່ນວ່າເນາະ ພີ່ນ້ອງ ເຂົ້າມາຖ່າຍທຳໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງແດ່ວ່າຊັ້ນເນາະ. ມື້ນີ້ກໍຈັດແລ້ວພີ່ນ້ອງເນາະ ກ່ອນຊິຂຶ້ນເໜືອກໍແວະມາ ກໍເນາະ ມີຂ່າວດີມາພ້ອມພີ່ນ້ອງເອີຍເນາະ. ຂ່າວດີມາສົມທົບເຮັດເຮືອນເຮັດຊານໃຫ້ນ້ອງພອນເພິ່ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຂໍເບິ່ງເທິງເຮືອນໜ້ອຍໜຶ່ງໄດ້ບໍ່? ໂດຍ. ເນາະ ກ່ອນຊິມອບເງິນໃຫ້ເບົາລີພີ່ນ້ອງ ສົມທົບຊື້ໄມ້ໃຫ້ນ້ອງພອນເພິ່ນພີ່ນ້ອງເນາະ. ໄປນ້ອງພອນ. ໂດຍ. ເນາະ ນ້ອງພອນສອງ ຖ້າກ່ອນແປັບໜຶ່ງ. ເອົ້າ ບັນໄດເປັນຫຍັງແມ່ຕູ້? ໂອ້ ບັນໄດຢາກຫັກບໍ່? ໄປນຳກັນ ລໍລົງໄປ. ນີ້ນີ້ ມັນດັນ. ໂອ້ ໝ່ອງນີ້ເນາະ. ເອີ ຂຶ້ນບໍ່ດີກໍຮວບລົງ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາຊິຄ່ອຍຂຶ້ນໂຕ ເຮົາບໍ່ໄດ້ໜັກປານນັ້ນ. ໂດຍ ລູກ. ອັນນີ້ບໍ່ລູກລາວນະ? ແມ່ນ ລູກນ້ອງພອນນະໄດ໋. ໂດຍ ລູກ. ຜູ້ຊາຍເດ້ເນາະ. ຜູ້ຊາຍ. ສະຫວັດດີຄັບ ທຸຍາ ບັນຊວນ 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 ບັນຊວນ. ອ່ະ ພີ່ນ້ອງເອີຍເນາະ ຂຶ້ນເບິ່ງກ່ອນ. ໂອ້ ບໍ່ເປັນຫຍັງຕິ? ໂອ້ ໂອ້ ພີ່ນ້ອງເອີຍເນາະ ໂອ້ ຂະໜາດນີ້ເລີຍເນາະ. ໂດຍ. ເວລາຝົນຕົກກໍລຽບຮ້ອຍບໍ່ນ້ອງພອນ? ໂດຍ. ຮົ່ວຂະໜາດເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ໂລ່ງໆແບບນີ້ເລີຍເນາະ. ອັນນີ້ກໍນ້ອຍໆໜຶ່ງເນາະ. ໂດຍ. ໄມ້ອັນນີ້ນະ ຄະແນນກະໂຕໜັກໆນີ້ ຢຽບມັນຊິບໍ່ຢາກຫັກໄປບໍ່ເນາະ? ຫັກ. ໂອ້ ພີ່ນ້ອງເອີຍເນາະ ອັນນີ້ກໍສານໃສ່ເອງບໍ່? ໂດຍ ກາບໝາກພ້າວ. ຫຶ? ໃບໝາກພ້າວ. ໃບໝາກພ້າວນະອັນນີ້. ໂດຍ. ອໍ ມັນເປື່ອຍຢູ່ເດ້. ໃຜເປັນຄົນສານໃສ່? ນ້ອງແລ້ວກໍແມ່. ເຈົ້າສານກະເປັນ? ໂດຍ. ເອີ ເກັ່ງຢູ່ຊະເນາະ ພີ່ນ້ອງເອີຍເນາະ. ນ້ຳກິນນີ້ໄປຕັກເອົາຢູ່ໃສຫັ້ນເນາະ? ຢູ່ທົ່ງນາ. ໄກບໍ່ໝ່ອງໄປ? ກໍບໍ່ໄດ້ໄກ. ມັນເປັນນ້ຳສ້າງບໍ່? ໂດຍ ນ້ຳສ້າງໃຫຍ່. ອໍ ເປັນນ້ຳສ້າງແບບ ອັນ ຄົນໃນໝູ່ບ້ານນີ້ກິນເບິດ. ໂດຍ. ກໍຄືແບບເພິ່ນເອົາມາກໍມາກິນເລີຍ ບໍ່ໄດ້ຕົ້ມບໍ່? ໂດຍ ກິນເລີຍ. ອໍ ເວລາຍາມຝົນມັນເປັນແບບໃດເນາະ ມັນບໍ່ຂຸ່ນບໍ່? ຂຸ່ນ ມັນເປັນສີ. ເປັນສີແບບໃດ? ສີແບບອັນຂາວໆບໍ່? ໂດຍ. ແຕ່ແບບຍາມບໍ່ມີຝົນເປັນສີເຫຼືອງ ໆ. ມັນເປັນນ້ຳສະຫຼາກ. ມັນເປັນສີເຫຼືອງ ສີແດງໆ. ມັນກິນແລ້ວມັນຊິບໍ່ສະສົມໃນທ້ອງບໍ່? ມັນເປັນນ້ຳແບບແດງໆເດ້. ໂດຍ. ແຕ່ວ່າແບບໄທບ້ານນີ້ຄືແບບເພິ່ນກິນແບບນັ້ນເນາະ. ໂດຍ ແບບເຄີຍກິນ. ຊຸມເຈົ້າມີນ້ຳບາດານແລ້ວກະ ມັນກະຄືທີ່ຮູ້ແຫຼະເນາະ ກະບໍ່ໄດ້ກິນເນາະ. ຍັງກິນຢູ່ ນ້ຳບາດານມັນຍັງກິນບໍ່ໄດ້. ມັນເປັນແບບໃດເນາະ? ມັນເໝັນ ມັນຄາວ. ມັນບໍ່ໄດ້ອັນນັ້ນບໍ່? ກິ່ນມັນແຮງບໍ່? ໂດຍ ກິ່ນມັນຄາວ. ອໍ ແບບກິນບໍ່ໄດ້. ມີແຕ່ໃຊ້ຊື່ໆ ໃຊ້ອາບ. ໂດຍ ອາບແລ້ວກໍໜຶ້ງເຂົ້າ. ໂອ້ ບໍ່ເຄັມບໍ່? ຄິດວ່າບາງເຂດແລ້ວມັນເຄັມພີ່ນ້ອງເນາະ ແຕ່ວ່າບ້ານເຈົ້ານີ້ບໍ່ເຄັມ. ບາງຄົນກໍກິນນ້ຳບາດານ ຢູ່ແຖວເຊໂປນນຳ ບ່ອນອ້າຍເພິ່ນ ອ້າຍໄປຖ່າຍນະ ບາງຄົນເພິ່ນກິນນ້ຳບາດານພີ່ນ້ອງເນາະ ແບບເອົາມາແລ້ວກໍຕົ້ມເອົາເນາະ. ນ້ຳບາດານເພິ່ນເຈາະໃຫ້ເດ້ພີ່ນ້ອງ ແບບໂຄງການເຂົາເຈົ້າເຈາະໃຫ້ ບາງຄົນກໍກິນໂຕນັ້ນ ບາງຄົນກໍກິນນ້ຳປະປາພີ່ນ້ອງເອີຍເນາະ. ອໍ ຖືວ່າສຸດໆເລີຍເນາະ. ແຕ່ວ່າເຂດນີ້ກໍຄືແບບເພິ່ນກໍມີມາສົ່ງຢູ່ແລ້ວວ່ານ້ຳ ແບບເຂົາເຈົ້າຂາຍນ້ຳອະນາໄມໄດ໋. ເຈົ້າບໍ່ໄດ້ເຂົ້າມາບໍ່ທາງ? ໂດຍ ເພິ່ນບໍ່ໄດ້ເຂົ້າມາ. ແບບເຂົ້າມາກໍບໍ່ມີຄົນຊື້. ບໍ່ມີຄົນຊື້ເນາະ ເຂົາເຈົ້າ ໂດຍ ບໍ່ຄ່ອຍນິຍົມກິນເນາະ. ໂດຍ. ກໍເລີຍແບບເຂົາເຈົ້າກໍບໍ່ໄດ້ເຂົ້າມາຂາຍ. ໂດຍ. ມີແຕ່ກິນນ້ຳຢູ່ນັ້ນ ນ້ຳສ້າງນັ້ນ. ໂດຍ. ຍາມນີ້ກໍຕ້ອງທຳໃຈນັ້ນແຫຼະເນາະ. ໂດຍ. ມັນໄອ້ ແບບຝົນຕົກເລື້ອຍໆ ຝົນຕົກເລື້ອຍເນາະ. ໂດຍ. ມັນຂຸ່ນ ພີ່ນ້ອງເອີຍເນາະ. ຖ້າແບບມັນຂຸ່ນແຮງ ບາງທີປີງກໍມີ. ຫຍັງກໍມີເບິດນະ. ໂດຍ. ງົວຄວາຍບໍ່ລົງບໍ່ນ້ອງ? ບໍ່ໄດ້ແອ້ມແມ່ນບໍ່? ແອ້ມແມ່ນ ແຕ່ຫາກະແອ້ມປະມານເດືອນສອງເດືອນນີ້ແຫຼະ. ແຕ່ດົນນັ້ນກໍປະໄວ້ແບບນັ້ນເລີຍ. ບາງທີຄວາຍກໍລົງ. ບາງທີຄວາຍກໍລົງ. ໂດຍ ຕາມ ລົງແມ່ມຊ້ຳບໍ່ຈັກອ້າຍວ່າ. ມັນລອຍໄປເລີຍ. ໂອ້ໂຫ ມີຄວາຍລອຍລົງໄປ ໂອ້ໂຫ ຕ້ອງໄດ້ສະໄດ້ຫາເນາະ. ແຕ່ວ່າມັນກຸຍຂະໜາດໃດ ຄວາຍລົງນະ. ແຕ່ປີນີ້ເພິ່ນບໍ່ໄດ້ສະ. ປ່ອຍເລີຍ. ໂດຍ. ອໍ ແບບເຮັດຮົ້ວອ້ອມໄວ້ຊື່ໆ. ໂອ້ຍ ພີ່ນ້ອງເອີຍເນາະ. ແຕ່ນ້ຳຫຼາຍມັນບໍ່ລົງປີນີ້. ມັນບໍ່ມີບໍ່ປີງແທ້ເນາະ? ມີ. ປີງໃນນ້ຳສ້າງອະໄດ? ໂດຍ ມີໂຕບັກໃຫຍ່ຫັ້ນ. ອໍ ສອງສາມໂຕ ທີ່ຫຼາຍໂຕ ຖ້າແບບເຮົາສະມັນມີຫຼາຍໂຕ ແບບເຮົາ ລະວັງ ຕັກມາເຮັດຈັ່ງຊີ້ ລະວັງເດີ ໄຂ່ເດີ ໄຂ່ມັນຢູ່ໃນນ້ຳ ເວລາເຮົາເອົາມາກິນນະ ມັນລົງໄປໃນທ້ອງນະ ອັນຕະລາຍ ມັນດູດເລືອດ ມັນແຜ່ພັນຢູ່ໃນທ້ອງ. ໂອ້ຍ ພີ່ນ້ອງເອີຍເນາະ ເຄີຍເບິ່ງບໍ່ຂ່າວ ຂ່າວທີ່ວ່າເຂົາເຈົ້າປີ້ງເຂົ້າທ້ອງ ເຂົາເຈົ້າໄຂ່ມັນນີ້ ເຂົາເຈົ້າກິນ ມັນຢູ່ໃນຜັກໃນຫຍ້າເດ້ ເຂົາເຈົ້າກິນແລ້ວມັນບໍ່ຕາຍບາດນີ້ ມັນຢູ່ໃນທ້ອງບາດນີ້ ບາດນີ້ມັນເບາະອອກມາແລ້ວມັນເປັນໂຕ ມັນດູດເລືອດຈົນເບິດ. ຕາຍອະຄົນ ຄົນບໍ່ເຫຼືອ ເອົາເລືອດເບິດເດ້. ໜອງທີ່ຈຸມເຈົ້າຕັກກິນນ້ຳນີ້ກໍປີ້ງຫຼາຍແມ່ນບໍ່? ໂດຍ. ອໍ ອຸ້ຍ ພີ່ນ້ອງເອີຍເນາະ ຕາຍເຫຍື້ອງ ຫຼີກລ່ຽງໄປກິນໝ່ອງອື່ນບໍ່ມີບໍ່ນ້ຳ? ບໍ່ມີ. ບໍ່ມີ. ໂດຍ. ມີແຕ່ນ້ຳມັນນະເລີຍ. ໂດຍ. ອັນຕະລາຍ. ແບບມີຢູ່ ແຕ່ວ່າມັນໄກ. ໂອ້ ອັນຕະລາຍ ອັນຕະລາຍແບບນີ້ພີ່ນ້ອງເອີຍເນາະ. ກິນນ້ຳແບບບໍ່ໄດ້ມີແນວກັ່ນຕອງ ບໍ່ໄດ້ຕົ້ມເລີຍ ມັນບໍ່ຮູ້ເລີຍວ່າໄຂ່ປີ້ງມັນເປັນແບບໃດພີ່ນ້ອງເອີຍເນາະ. ແຕ່ວ່າກໍຊຸມເຈົ້ານີ້ກິນມານານແລ້ວເນາະ. ໂດຍ. ຕັ້ງແຕ່ຍັງນ້ອຍໆແມ່ນບໍ່? ໂດຍ. ແນະນຳສ້າງຕົວນີ້ໄດ໋. ໂດຍ ຕັ້ງແຕ່ປູ່ຍ່າຕາຍາຍພຸ້ນ. ປູ່ຍ່າຕາຍາຍເພິ່ນເຄີຍພາກິນເນາະ. ໂດຍ. ປີ້ງກໍມັນມາຍ້ອນແບບງົວຄວາຍລົງຫັ້ນແຫຼະ ມັນຕິດນຳງົວນຳຄວາຍມາແບບ ບາງທີມັນລົງແມບນ້ຳເດ້ ມັນໄປຫຼຸດຢູ່ຫັ້ນ ມັນກໍຢູ່ຫັ້ນເລີຍຫັ້ນນະ. ອີກຢ່າງມັນກໍເປັນນ້ຳຄຳຢູ່ແລ້ວ ມັນແຜ່ພັນງ່າຍເດ້ພີ່ນ້ອງເອີຍເນາະ. ໂດຍ. ໂຕ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະ ມັນກໍຈຳເປັນຕ້ອງກິນເນາະ. ໂດຍ. ພີ່ນ້ອງເອີຍເນາະ ເອົາ ຈັ່ງໃດກໍສູ້ໆນ້ອງເນາະ ເປັນກຳລັງໃຈໃຫ້ນ້ອງພອນເພິ່ນ ພີ່ນ້ອງເອີຍເນາະ. ເບິ່ງໜ້າຕາຄືແບບນ້ອງເພິ່ນຄືຊິມີເມື່ອຍ ຄືແບບຢາກເບິດແຮງຫຍັງປະມານນີ້ນະ. ໂດຍ ເມື່ອຍແດ່. ມື້ນີ້ລ້າບໍ່? ລ້າມາຈັກມື້ແລ້ວ? ອ່ອນລ້າມາຈັກມື້ແລ້ວ? ຄືວ່າເມື່ອວານນີ້. ເມື່ອວານນີ້ເມື່ອຍແຮງບໍ່? ໂດຍ ແບບເຈັບທ້ອງແຮງ ວານນີ້ກໍເລີຍເມື່ອຍແລ້ວ. ເມື່ອວານເຈັບທ້ອງແຮງ. ໂດຍ. ແບບວ່າເຈັບທ້ອງກ່ຽວກັບອີ່ຫຍັງນ້ອງ? ເປັນກະເພາະ ຫຼືວ່າເປັນແບບໃດນ້ອງ? ແບບເຈັບທ້ອງບໍ່ຮູ້ ບໍ່ໄດ້ເປັນ. ຢູ່ດີໆກໍເຈັບທ້ອງ. ໂດຍ. ເຈົ້າເຄີຍເປັນບໍ່? ເຄີຍຢູ່ແຕ່ເກົ່າເລີຍ. ແຕ່ວ່າບໍ່ແຮງ. ໂດຍ. ບາງຄັ້ງກໍແຮງ ແຕ່ດົນກໍໄດ້ໄຫ້ແບບນີ້. ບາງທີກໍແຮງ. ໂດຍ. ຈົນໄຫ້. ໂດຍ. ອັນຕະລາຍເດ້ຊະ ຕ້ອງໄປຫາໝໍແດ່ວ່າເນາະ ໄປລອງເບິ່ງ. ໂດຍ. ຖ້າມີໂອກາດວ່າກໍໄປຫາໝໍ ຖ້າວ່າມັນເປັນໜັກອັນຕະລາຍເດ້ນ້ອງເອີຍເນາະ. ເພາະວ່າເຮົາເປັນຜູ້ຍິງຊະ ມັນອາດຈະກ່ຽວກັບມົດລູກມົດຫຍັງກໍໄດ້ເດ້ວ່າ. ເນາະ ພີ່ນ້ອງເອີຍເນາະ. ໂດຍ. ເນາະ ເອົ້າ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເບິ່ງເຮືອນຊານລາດແປນລາວ ເວລາຝົນຕົກມາກໍຄືທີ່ຮູ້ຫັ້ນແຫຼະເນາະ ປຽກເບິດພີ່ນ້ອງ ແຖວນີ້ເນາະ ປຽກ. ມຸມນີ້ກໍບໍ່ມີຫຍັງມຸງເລີຍພີ່ນ້ອງເນາະ. ແຕ່ເກົ່າກໍມີຢູ່. ແຕ່ກີ້ມີບໍ່? ໂດຍ ມີແບບນີ້ແຫຼະ ແຕ່ວ່າມັນຫັກໝົດ. ບັດນີ້ມັນຫັກບໍ່? ໂດຍ. ແລ້ວກໍເລີຍເອົາອອກ. ອໍ ບໍ່ມີແນວມຸງບໍ່ບັດນີ້ນີ້? ໂດຍ. ຝົນຕົກກໍຄືແບບແຖວນີ້ເບິ່ງບໍ່ໄດ້ເນາະ. ໂດຍ ປຽກເບິດ. ປຽກເບິດເລີຍພີ່ນ້ອງເອີຍເນາະ. ແຕ່ໄປທາງຕອນຄ່ຳແລ້ວບໍ່ເຫັນຂະໜົມ. ເນາະ ມັນເມີນ. ທາງເຂົ້າກໍແບບນີ້ເນາະ ເຮືອນເນາະ. ໂດຍ. ພີ່ນ້ອງເອີຍເນາະ ກະໜ້າເຫັນໃຈເພິ່ນພີ່ນ້ອງເອີຍເນາະ ທາງນ້ອງພອນເພິ່ນເນາະ. ເອົາ ບັດນີ້ເນາະ ລົງໄປຂ້າງລ່າງໄປຫາເບົາລີເພິ່ນກ່ອນເນາະ. ປານ້ອງພອນປະເນາະ ໄປມອບເງິນໃຫ້ທາງເບົາລີເພິ່ນກ່ອນເນາະ ສົມທົບຊື້ໄມ້ຊື້ຕອກໃຫ້ນ້ອງພອນເພິ່ນກ່ອນພີ່ນ້ອງ. ໂດຍ ປານ້ອງພອນ. ໂດຍ. ເອົາ ຫຼັງຈາກທີ່ລົງມາແຕ່ເຮືອນນ້ອງພອນ ເບິ່ງຄ່າວໆ ພີ່ນ້ອງເອີຍເນາະ ກະຊິຮ້ອງໂຕເບົາລີເພິ່ນມາທາງນີ້ກ່ອນເນາະ. ເບົາລີ ເບົາລີ ມາພີ້ແດ່ເດີ. ໂດຍ ໂດຍ ຜູ້ທີມງານພາກັນນັ່ງຢູ່ພຸ້ນເນາະ. ເອົາ ສະບາຍດີເດີ ບ່າວນ້ອຍຊຽງລາຍ. ໂອ້ ບໍ່ໄດ້ພໍ້ກັນເປັນເດືອນແລ້ວກັບບ່າວນ້ອຍ. ເອົາ ວານບ່າວນ້ອຍເພິ່ນເປັນມືກ້ອງໃຫ້ກ່ອນ ພີ່ນ້ອງເອີຍເນາະ. ມານັ່ງພີ້ເບົາລີ. ສະບາຍດີເດີເບົາລີເດີ. ໂດຍ ສະບາຍດີ FC ເດີເນາະ. ໂອ້ຍ ໄປຈັ່ງໃດມາຈັ່ງໃດ ມາຮອດເຮືອນນ້ອງພອນມື້ນີ້. ໂອ້ ມີຂ່າວດີ ບໍ່? ໂອ້ ມີຂ່າວດີນີ້ແຫຼະ ເລື່ອງສົມທົບນີ້ແຫຼະ ໂດຍ ຊື້ໄມ້ຊື້ຕອກໃຫ້ນ້ອງພອນເພິ່ນນີ້ແຫຼະ. ໂດຍ. ໂອ້ ດີແລ້ວ ດີໃຈແລ້ວເນາະ. ກໍຄືທີ່ຮູ້ຫັ້ນແຫຼະເນາະ ເຮືອນເພິ່ນກະ ພີ່ນ້ອງເອີຍເນາະ. ແມ່ນ ຄືເຫັນນີ້ແຫຼະອາຈານເອີຍ. ໂດຍ. ຈັກຊິເວົ້າໄປແບບໃດ ເບິ່ງເອົາເອງເນາະ. ແມ່ນ ໃຫ້ພາບມັນບັນຍາຍເອົາ ພີ່ນ້ອງເອີຍເນາະ. ຈັກໄດ້ຊິວ່າ ກໍຄືນັ້ນແຫຼະ ຄືທີ່ເຮົາລົມກັນນັ້ນແຫຼະ ທາງອ້າຍເພິ່ນນັ້ນແຫຼະ ອ້າຍສົມຊາຍເພິ່ນເນາະ. ເຈົ້າ ເຈົ້າ ເຈົ້າ. ພີ້ ມານັ່ງພີ້ກໍໄດ້ ນ້ອງພອນນັ່ງພີ້ກໍໄດ້. ຄືຊິສູງໆ ພີ້ກໍໄດ້ນີ້. ນັ່ງນີ້ເນາະ ນັ່ງນີ້ເນາະ. ໄດ້ບໍ່? ໄດ້ບໍ່ ໄດ້ບໍ່ ບ່າວນ້ອຍ? ໄດ້. ຄືຢູ່ບໍ່ ຄືຢູ່ບໍ່? ຊິນັ່ງຄືກັນນີ້ເອົາ. ເອີ ມາ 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 ມາ. ມັນຊິບັງເສົາບາດນີ້. ຊິບັງເສົາບາດ. ພີ້ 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 ພີ້. ເອົາມຸມນີ້ເປັນຫຍັງນີ້ ນີ້ ເອົາລິ. ເອີ ໂອເຄ ໂອເຄ. ນີ້ ນີ້. ມາ ໄດ້ ໄດ້. ເອົາແບບທຳມະຊາດເອົາໄດ້ພີ່ນ້ອງເອີຍເນາະ. ງ່າຍໆ. ເອີ ມາ ມາ ຂ້ອຍນັ່ງພີ້. ໂອ້ຍ ພຸງກໍຊິແຕກ ຂ້ອຍນັ່ງແບບ ນ້ອງພອນ ພອນສອງ. ພອນສອງ ພອນສອງ. ພອນ A ພອນ B ບໍ່? ແມ່ນໆ ມານັ່ງນຳກັນ. ອັນນີ້ນັ້ນພອນຄຳ ອັນນີ້ນັ້ນລາພອນ. ລາພອນ ນີ້ລາພອນ ນັ້ນລະ ພອນຄຳ ພອນຄຳ. ແຕ່ກໍພອນຄືກັນ. ພອນ ແມ່ນຫຍັງຄືຕ້ອງຊື້ໃຫ້ອັນ ຄືກັນເນາະ? ຖາມແລ້ວ. ບໍ່ນ້ອງ? ບໍ່ຮູ້ ແມ່ຕັ້ງ. ແມ່ຕັ້ງໃຫ້. ໂດຍ. ແຕ່ເອີ້ນຍາກໜ້ອຍໜຶ່ງ ພອນຄືກັນຫັ້ນນະ. ແມ່ນ. ໂອ້ ກະເນາະ ມີຊື່ອີກຄືກັນອີກບໍ່? ບໍ່ມີບໍ່? ມີແຕ່ສອງຄົນຊຸມເຈົ້ານີ້ບໍ່? ໂດຍ ມີແຕ່ຊື່ລູກນ້າບ່າວ ພອນເພັດ. ພອນເພັດຫັ້ນນະ. ໂດຍ. ໂອ້ຍ ນ້ອງເອີຍເນາະ. ມັກຊື່ພອນນະ. ມັກພອນອີ່ຫຼີ ສົງໄສໄປຟັງເພງອັນນ່າ ພອນສັກສ່ອງແສງບໍ່ຈັກອັນນີ້. ຈັ່ງວ່າ ເນາະ. ເອົາອີ່ຫຼີເດ້ ເອົາອີ່ຫຼີເນາະ ບາງຄົນແບບມັກເດ້ ມັກແລ້ວກະບັດໄດ້ລູກໄດ້ຫຍັງແລ້ວກະຢາກເນາະ. ມີຄືກັນ. ຢາກໃສ່ໃຫ້ລູກຫັ້ນນະ ຂ້ອຍຄິດວ່າເດ້ເນາະ. ໂດຍ ໂດຍ. ໝູ່ບ້ານມັນກໍຄັກເນາະ ເບົາຫຼີເນາະ. ກະບໍ່ໄດ້ຢາກ ລາບລື່ນເດ້. ບໍ່ໄດ້ແຕກຕ່າງຈາກເຊໂປນປານໃດດອກ ກະໝູ່ບ້ານດັ້ງເດີມນະ. ແບບຕົ້ນບັກພ້າວນີ້ ເພິ່ນເຂົ້າໄຟໃໝ່ພີ່ນ້ອງເນາະ ເພິ່ນ ແມ່ນ. ເພິ່ນຕັດອອກເບິດ. ຕັດອອກ ແຖວນີ້ ປະມານ 40 ປີໄດ້ບໍ່ຈັກຕົ້ນບັກພ້າວນີ້. ຈັ່ງວ່າ. ເຈົ້າເກີດມາເຈົ້າກໍເຫັນແລ້ວບໍ່ເນາະ? ໂດຍ. ຫັ້ນເດ້ ຕອນນີ້ລາວ 22 ແລ້ວເນາະ. ໂອ້ ຄືຊິໂດນແລ້ວແຫຼະເນາະ. ແຕ່ໝູ່ບ້ານເຮົາແຕ່ກີ້ແຕ່ກ່ອນກໍແບບນີ້ແຫຼະ ກໍຕັດ ແມ່ນ. ລົງເບິດພີ່ນ້ອງ. ຕົ້ນໝາກພ້າວເດ້ ມີແຕ່ຕົ້ນງາມໆເນາະ ແບບວ່າມັນຢ້ານມັນລົ້ມໃສ່ຕົ້ນເສົາໄຟພີ່ນ້ອງ ເພິ່ນກໍເລີຍຕັດອອກເນາະ. ເອົາ ດຽວຊິຄ່ຳຊິມືດພີ່ນ້ອງເອີຍເນາະ ດຽວຊິມອບເງິນກ່ອນເນາະ. ຕອນນີ້ເຈົ້າໄດ້ຫຍັງແດ່ແຫຼະຕອນນີ້ນະ? ອັນເລື່ອງໄມ້ເລື່ອງຕອກນະ. ໄມ້ສີ່ແປ້ນ 50 ໂຕ. ແລ້ວກະຂ້ອຍກຳລັງສັ່ງໄມ້ແປ້ນມາອີກ 40 ແຜ່ນ. ໄມ້ແປ້ນປູບໍ່? ກຳລັງຊິມາຕອນແລງໆນີ້ ແມ່ນ. ໂອ້ ໂດຍ ໂອ້ ໄດ້ໂຕນີ້ແລ້ວກະຍັງຂາດໄມ້ 5 ຄູນ 10 ນີ້ ຍັງມີອີກນີ້ ເພາະວ່າມັນເປັນເສັ້ນເດ້ເນາະ ເປັນເສັ້ນ. ອັນນີ້ຂ້ອຍສັ່ງແບບກະໆມານະ ບໍ່ໄດ້ວ່າຊິພໍ ບໍ່ຊົງຊິພໍ ບໍ່ພໍດອກ. ໃສ່ ສັ່ງມາອັນເນາະ ມາໄວ້ເນາະ ເບົາຫຼີເນາະ. ມາໄວ້ກ່ອນ. ສັ່ງມາໄວ້ກ່ອນ. ແລ້ວກໍໄມ້ແປ້ນອີກ 40 ແຜ່ນ. ໂດຍ. ເຮົາເບິ່ງ ຍັງລົງເອີຍຂະໜາດເຮືອນບໍ່ໄດ້ວ່າຊິເອົາຂະໜາດສ່ຳໃດຫັ້ນນະ ຍັງປຶກສາກັນຢູ່. ພໍ່ຕູ້ອາເລຍເທົ່າໃດ ພໍ່ຕູ້ອາເລຍ? ເຈົ້າ ສຳລັບເຈົ້ານີ້ຢາກໄດ້ເທົ່າໃດ? ເອົາ. ຢາກໄດ້ສ່ຳເຮືອນນ້ອງໄຊນີ້ແຫຼະ ເຮືອນນ້ອງນ້ຳ ນ້ອງໄຊ. ເຮືອນນ້ອງໄຊອັນນ່າ 9 ຄູນ 6. 6 ຄູນ 9 ອັນດຽວກັນ. ແມ່ນ 6 ຄູນ 9 ອັນດຽວກັນ ມັນເວົ້າໄດ້ເບິດສອງຢ່າງ. ໂດຍ ໂດຍ. ເພາະວ່າຄົນລາວຄອບຄົວໃຫຍ່ເດ້ ຢູ່ກັນຫຼາຍຄົນຫັ້ນນະ ແຕ່ວ່າຍັງ ເກົ້າຄົນບໍ່ເຮືອນລາວ? ໂຍ. ຮອດບໍ່? 10 ບໍ່? 10 ບໍ່? ໂດຍ. ເຮືອນພໍ່ຕູ້ 7 ປີ ຢູ່ຫົກຄົນ. ແມ່ນ. 5 ຄູນ 7. 5 ຄູນ 7 ນະເນາະ. ແມ່ນ 5 ຄູນ 7. ໄມ້ແປ້ນເບິດເທົ່າໃດຫັ້ນ? ໄມ້ແປ້ນ 40 ແຜ່ນ. ຫານພໍດີ ຂ້ອຍສັ່ງມາເນາະ. ແມ່ນ ເຈົ້າສັ່ງມາພໍດີ 40 ແຜ່ນເລີຍ ພໍດີສັ່ງ ຄັນວ່າເອົາສ່ຳນັ້ນຫັ້ນນະ. ແຕ່ວ່າເຮົາຄັນວ່າຍັງບໍ່ໄດ້ກໍສ່ຳນັ້ນກໍໄດ້ແຫຼະ ສ່ຳປະຕູອາເລຍ ສ່ຳເຮືອນນ້ອງເອດ. ໂອ້ ສ່ຳນັ້ນກໍນອນກັນຫຼາຍ ໄດ້ຫຼາຍຢູ່ ສ່ຳເຮືອນປະຕູ 7 ປີນະ. ແມ່ນໆ. ມັນກໍບໍ່ໄດ້ຫຼັງນ້ອຍເດ້ ເບົາດີ ພໍມາເບິ່ງອີ່ຫຼີນະ ໂອ້ ເອິກເຕີງຢູ່ເດ້ເຮືອນຫຼັງ. ແມ່ນ. ໃນການຢູ່ ກໍເບິ່ງຕົວຈິງນີ້ແຫຼະ ແຕ່ວ່າບໍ່ແມ່ນໂມເດີນບໍ່ຂອງລາວຫະ? ບໍ່ ຊົງຈົວບັດນີ້. ຊົງຈົວ ມັນ ຄະແນນວ່າຊົງໂມເດີນນະ ມັນຊິງ່າຍ ມັນບໍ່ໄດ້ໃຊ້ແບບໄມ້ອັນນ່າຫຼາຍ ເບົາດີເອີຍ ມັນແຄ່ເອົາລົງແບບນີ້ເລີຍ ມັນມຸງ. ໂອ້ ຊົງຈົວໃຊ້ໄມ້ຫຼາຍ. ແມ່ນ ຊົງຈົວມັນໃຊ້ໄມ້ຫຼາຍໃດ໋. ເພາະວ່າມັນມີແຊັກນຳເດ້. ແມ່ນໆ ແຊັກ ຈຶກໆໆເດ້. ໂມເດີນຊິງ່າຍກວ່າກັນເນາະ. ແມ່ນ ໂມເດີນງ່າຍ ແລ້ວກະລາຄາກະຊິບໍ່ແພງປານໃດ ເຂົາວ່າ. ໂດຍ ໂດຍ. ເພາະວ່າເຮືອນພໍ່ຕູ້ນີ້ 21 ລ້ານຄ່າສ້າງ. ເຮົາວ່າເຈົ້າຊິເຮັດອັນນີ້ກະຊິລົດລົງມາຫຼາຍຢູ່ ອັນນີ້ເຮັດໂມເດີນ. ຍັງຄຸຍຫາຊ່າງບໍ່ໄດ້ຢູ່ ແຖວນີ້ກໍບໍ່ຄ່ອຍມີຊ່າງ. ບໍ່ ບໍ່ມີບໍ່ແຖວນີ້? ໂດຍ. ຍັງບໍ່ມີ. ແຖວບ້ານໂຕນັ້ນເດ້ຊະ ບໍ່ມີບໍ່? ບ້ານໃກ້ຄຽງນັ້ນແຫຼະ ບ້ານອີ່ຫຍັງ? ຍັງບໍ່ຮູ້ແບບ ເພາະລາວເຫັນລາວຊິໄປແລ້ວ. ກັບເຮົາໄມ້ເຮົາກໍຍັງບໍ່ພໍນະ ໃຫ້ຂ້ອຍໄດ້ກໍໄດ້ ຕ່ເຮົາຊອກຫາມານຳຫຼັງກໍໄດ້ຢູ່ດອກ ອາຈານນະຊ່າງ. ແມ່ນ ຄະແນນວ່າຫຍັງເຮົາຄົບ ແມ່ນ ອຸປະກອນເຮັດເຮືອນຄົບນີ້ ແມ່ນ ແບບຊ່າງເຮົາຢາກຫາຕອນໃດກໍໄດ້ ແມ່ນ ເຮົາກໍເອົາມາ ເພິ່ນມາລົມເບິ່ງຫັ້ນນະ. ແມ່ນ ແຕ່ຕອນນີ້ນະຍັງຂາດຫຼາຍຢ່າງຢູ່ ຕອນນີ້ນະ ຫຼາຍຢ່າງ ໄມ້ຄືໄມ້ກາງ ໄມ້ຄື ໂອ້ ຫຼາຍຢ່າງເກັບຢູ່ ຫຼາຍຢູ່. ຊື້ແຜ່ນເທົ່າໃດຢູ່ນີ້ ແຜ່ນ ແຜ່ນ 90 ໄມ້ງາມຢູ່ເດ້ ໄມ້ ແຜ່ນໜຶ່ງ 90 ບໍ່? ແມ່ນ. ໂອ້ ແຕ່ວ່າລາວບວກຄ່າສົ່ງເອົາແຜ່ນ 95 ເດີ ລາວວ່າ ຄ່າສົ່ງ ເປັນແຜ່ນ 95. ສັ່ງຢູ່ໃສ? ຢູ່ທາງມາ ກະເປົາໄລ. ໂດຍ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກໍພໍດີແຫຼະເນາະ ມານັດເຈີກັນກັບເບົາລີເພິ່ນພໍດີເລີຍ ພີ່ນ້ອງເອີຍເນາະ. ກັບເງິນນີ້ແຫຼະ ສົມທົບຊື້ໄມ້ຊື້ຕອກນຳເຈົ້ານີ້ແຫຼະ. ເປັນເງິນຂອງອ້າຍສົມຊາຍເພິ່ນນັ້ນແຫຼະ. ໂດຍ ເພິ່ນກໍເປັນຄົນລາວ ພີ່ນ້ອງເນາະ ຢູ່ປະເທດເຢຍລະມັນພຸ້ນ ເປັນຄົນວຽງຈັນ ພີ່ນ້ອງເອີຍເນາະ. ເພິ່ນເບິ່ງຄລິບນ້ອງພອນແລ້ວ ເພິ່ນ ໂອ້ຍ ເຈົ້າ ເຈົ້າ ຢາກຊ່ອຍເຫຼືອນ້ອງພອນວ່າຊັ້ນ ເຈົ້າ ພີ່ນ້ອງເອີຍເນາະ. ໂອ້ຍ ສາທຸ ເນາະ. ເງິນ 100 ໂດລາກໍໄດ້ຢູ່ ບໍ່ໄດ້ 100 ໂດລາແຫຼະເນາະ ກວ່າແຫຼະເນາະ. ຕອນນີ້ມັນມີຢູ່ 2 ລ້ານກັບ 5 ແສນເນາະ. ເພາະວ່າແບ່ງນະ ເພາະວ່າເພິ່ນຝາກເງິນມານະ 200 ໃຫ້ແບ່ງໄປທາງເຊໂປນນຳເນາະ. ຊ່ອຍຫຼາຍຄົນ. ແມ່ນ ຊ່ອຍຫຼາຍຄົນ ທັງນ້ອງ ເຈົ້າ ເຈົ້າ ນ້ອງມາຍ ນ້ອງທາຍນຳ ພີ່ນ້ອງເອີຍເນາະ. ເຈົ້າ ເພິ່ນເບິ່ງແລ້ວເພິ່ນກໍ ໂອ້ຍ ເພິ່ນວ່າຢາກຊື້ເສື້ອຊື້ຫຍັງໃຫ້ນ້ອງເພິ່ນຫັ້ນນະ. ເຮົາກໍເລີຍ ເອົ້າ ບໍ່ເປັນຫຍັງ ອ້າຍກໍແບ່ງໆກັນເນາະ. ແລ້ວກໍເພິ່ນກໍໃຫ້ເຮົາເຕີມນ້ຳມຶງນ້ຳມັນພ້ອມ ພີ່ນ້ອງ ໃນການເດີນທາງວ່າຊັ້ນ. ເຈົ້າ ແບ່ງມາທາງນີ້ນະ 2 ລ້ານກັບ 5 ແສນກີບ ພີ່ນ້ອງເອີຍເນາະ. ໂຕນີ້ນະສົມທົບຊື້ໄມ້ຊື້ຕອກ 2 ລ້ານ ແລ້ວກໍເອົາໃຫ້ນ້ອງພອນ ນ້ອງພອນຫຍັງ ຊື່ລາວນະ ພອນຄຳ ພອນຄຳ ນ້ອງພອນຄຳ ໃຫ້ລາວຊື້ນົມຊື້ຫຍັງໃຫ້ລູກລາວວ່າຊັ້ນເນາະ. ທາງອ້າຍເພິ່ນບອກມາຫັ້ນນະ. ໂດຍ ໂດຍ ກໍຊິປະມານນີ້ແຫຼະ ເບົາລີ. ໂດຍ ອັນນີ້ 2 ລ້ານ ພີ່ນ້ອງເນາະ. ອ່ະ ດຽວມອບສົມທົບກັບເບົາລີເລີຍເດີ. ໂດຍ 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 ສາທຸນຳເດີ. ເບົາລີກໍ ຄັນວ່າຈ່າຍໄມ້ແປ້ນຊິມານີ້ແມ່ນເບິດນະ. ກໍພໍດີເຫຼືອເງິນອາຈານນີ້ແລ້ວ ບາດນີ້ຊິໄປສານຕໍ່ອີກ. ໂດຍ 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 ພໍມີຍອດຕໍ່ໄປອີກເນາະ. ຍັງຊິມີແບບເນາະ ຄັນວ່າເຮົາ ແມ່ນ ຂາດຫຍັງເຮົາກໍເພີ່ມໃສ່ອີກເນາະ ເບົາລີເນາະ. ໄດ້ ໄດ້ ໂດຍ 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 ໂດຍ. ກໍເນາະ ພີ່ນ້ອງເອີຍເນາະ ກໍຊ່ວຍໆກັນ ພີ່ນ້ອງເນາະ ແບບວ່າຫຼາຍທາງເນາະ ເບົາລີເນາະ. ໂດຍ ໂດຍ. ໂອ້ຍ ດີໃຈແລ້ວເນາະ. ແມ່ນ ເຮົາກໍດີໃຈນຳນ້ອງ. ໂດຍ ອັນນີ້ຂອງນ້ອງພອນເດີ. ນ້ອງພອນສອງເດີ ພອນຄຳເດີ ພອນສອງ. ໂດຍ ໂດຍ ໂດຍ. ໂອ້ ໄດ້ໂຊກແລ້ວມື້ນີ້ ມີໂຊກ ມີໂຊກມື້ນີ້ ໂຊກແລ້ວ 5 ແສນພຸ້ນ 5 ແສນພຸ້ນ ເດ້ ເນາະ ລູກນ້ອຍລາວກະ ຊື້ນົມຊື້ຫຍັງໃຫ້ລູກເຈົ້າກິນຫັ້ນແຫຼະ ເຈົ້າກໍໄດ້ເນາະ ຂະໜອກຂະໜົມແນວທີ່ວ່າມັນຈຳເປັນເນາະ ພີ່ນ້ອງເອີຍເນາະ. ກໍມີແຕ່ຝາກນ້ອງພອນເນາະ ຂອບຄຸນທາງອ້າຍສົມຊາຍນີ້ເດີ ເພິ່ນຢູ່ປະເທດເຢຍລະມັນ ເພິ່ນກໍເປັນຄົນລາວ ຢູ່ທາງວຽງຈັນ ເພິ່ນເປັນຄົນວຽງຈັນເດີນ້ອງເດີເນາະ. ເອົາ ອວຍພອນອວຍໄຊໃຫ້ເພິ່ນເດີນ້ອງ ນ້ອງພອນເດີ. ເອົາ ເຈົ້າກ່ອນກໍໄດ້ ເຈົ້ານັ້ນແຫຼະນ້ອງພອນ. ເງິນນີ້ເດ້ ເງິນ ນີ້ ເງິນໂຕນີ້ແຫຼະ ເງິນເຈົ້າ ສົມທົບຊື້ໄມ້ຊື້ຕອກເດີ. ຕ້ອງຂອບອົກຂອບໃຈຫຼາຍໆເດີ ທາງອ້າຍ ສົມຊາຍ ອ້າຍສົມຊາຍທີ່ຊ່ວຍລູກຊ່ວຍຫຼານ ໄດ້ເຮັດເຮືອນເຮັດຊານ ຕ້ອງຂອບອົກຂອບໃຈຫຼາຍໆ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າຈະມີ ໃຫ້ຕະຫຼອດປອດໄພ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ສາທຸເນາະ. ເອົານ້ອງ ເອົາໄມ້ ເອົາໄມ້ໃຫ້ນ້ອງ ເອົາໄມ້ໃຫ້ນ້ອງເຈົ້າແດ່ນ້ອງ. ເວົ້າໂລດ ເວົ້າໂລດເດີ. ຫຼາຍໆເດີ ອ້າຍສົມຊາຍ ອ້າຍສົມຊາຍ ສົມຊາຍ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຕະຫຼອດປອດໄພ ສາທຸ. ໂດຍ ສາທຸ. ເອົາ ຝາກສານຕໍ່ເດີ ເບົາລີເດີ ໂດຍ ເນາະ. ໂດຍ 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 ເອົາ ທາງເບົາລີກະ ໂດຍ ຂອບມຸກຂອບໃຈຫຼາຍໆເດີ ທາງອ້າຍສົມຊາຍເນາະ. ໂດຍ ເພິ່ນກະໄດ້ທັກຫາເບົາລີຢູ່ ໂດຍ ແລກໆເພິ່ນກະຢາກໃຫ້ພານ້ອງນີ້ແຫຼະໄປຫາໝໍ ແຕ່ວ່າທາງນ້ອງເພິ່ນກະ ເຮົາຟັງອາການເຮົາເບິ່ງກ່ອນວ່າຊັ້ນ ໂດຍ ຍັງບໍ່ທັນຢາກໄປກະບໍ່ເປັນຫຍັງເນາະ. ໂດຍ ກໍມີແຕ່ຂອບມຸກຂອບໃຈອ້າຍຫຼາຍໆ ໃຫ້ອ້າຍຢູ່ດີມີແຮງເດີ ອ້າຍສົມຊາຍ ໃຫ້ລ່ຳໃຫ້ລວຍເນາະ ໃຫ້ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ໃຫ້ໂຊກໃຫ້ໝານ ເຮັງໆປັງໆເນາະ. ໂດຍ ຈະເລີນ ຈະເລີນເດີອ້າຍເດີ. ໂດຍ ສາທຸເນາະ. ໂດຍ ເຮົາກໍຂໍຂອບຄຸນຫຼາຍໆເດີ ທາງອ້າຍສົມຊາຍເນາະ. ໂດຍ ຂໍໃຫ້ອ້າຍຢູ່ດີມີແຮງເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ ກໍຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ ອ້າຍປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີ ຊ່ອຍນ້ອງພອນມາສອງພອນ ກໍຂໍໃຫ້ກັບຄືນຫາອ້າຍເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີອ້າຍເດີ ສາທຸເນາະ. ເອົາ ບາດນີ້ກໍຂໍໂຕແລ້ວເດີ ບ່າວລີເອີຍ. ໄປໃສບາດນີ້? ຊິໄປເຊໂປນເດ້ບາດນີ້. ໂອ້ ເດີນທາງໄດ້ຂ້ອຍກໍໄດ້. ເດີນທາງຕໍ່ໄປຈັກຄົນລອບນີ້? ນີ້ເດ້ ບ່າວນ້ອຍຊຽງລາຍນີ້ແຫຼະ. ບໍ່ໄດ້ເຫັນລາວແຕ່ເຫິງເລີຍນີ້ເນາະ. ບໍ່ໄດ້ໄປນຳຂ້ອຍເດືອນໜຶ່ງແລ້ວບ່າວນ້ອຍນີ້. ຄົບ 1 ເດືອນແລ້ວ. ມັນຈະຖິ້ມກໍຖິ້ມເນາະ. ເນາະ ຖິ້ມກັນກາງທາງຢູ່ ໂອ້ຍ ວ່າປ່ອຍໃຫ້ໄປຜູ້ດຽວບ່າວນ້ອຍ. ເອົາ ກໍເຂົ້າໃຈລາວຢູ່ພີ່ນ້ອງເອີຍເນາະ. ໄປໄກມັນກໍມີຄ່າໃຊ້ຈ່າຍເດ້. ມີຄ່າໃຊ້ຈ່າຍຫຼາຍພີ່ນ້ອງເອີຍເນາະ. ຕອນນີ້ທີມງານເຮົາຍັງມີໃຜແດ່ຢູ່ເໜືອນີ້ນະ? ບ່າວຈັນ ບ່າວຈັນ ແລ້ວກໍບ່າວບຸນສາລະວັນ ສາມເຂີຍນະ. ສາມເຂີຍເນາະ ຢູ່ຫັ້ນເນາະ. ພີ່ນ້ອງເອີຍເນາະ. ເອົາເນາະ ຈັກມື້ໃດເຈົ້າຊິເດີນທາງ ເຈົ້າກໍໄດ້ເນາະ ລົງໃຕ້ມື້ໃດ? ກໍຢາກຊ່ອຍນ້ອງພອນນີ້ກ່ອນ ເພາະວ່າບໍ່ຢາກ ເອົາເຕັມທີ່ ເຕັມທີ່ຊະເນາະ ພີ່ນ້ອງເອີຍເນາະ. ບໍ່ຢາກຖິ້ມນ້ອງເພິ່ນ ອັນນະ ບໍ່ຢາກຖິ້ມຊ່ວງວ່າຊັ້ນຊະ. ໂດຍ ໂດຍ ພີ່ນ້ອງເອີຍເນາະ. ຈັກຊິໄດ້ຂຶ້ນເໜືອ ຫຼືຊິໄດ້ລ່ອງໃຕ້ ແລ້ວຂ້ອຍກໍຟັງເບິ່ງ. ເຮົາກໍນີ້ແຫຼະ ເຮົາຮູ້ແຫຼະ ເຮົາກໍຊິແວະວຽນມາຫານ້ອງເພິ່ນ ພີ່ນ້ອງເອີຍເນາະ ມາຊ່ອຍກັນ ພີ່ນ້ອງເອີຍເນາະ. ທາງຜ່ານຢູ່ເດ້. ເພາະວ່າເຂົ້າມາໄດ້ແລ້ວເດ້ ບາດນີ້ຮູ້ຈັກແລ້ວເດ້ເນາະ ກໍເຂົ້າມາຫານ້ອງເພິ່ນໄດ້ ພີ່ນ້ອງ. ໂດຍ ມາແຕ່ ໂດຍ ສົມມຸດວ່າມາແຕ່ເໜືອອັນເນາະ ຕອນເຊົ້າໆ ກໍສາມາດແວະມາຫານ້ອງເພິ່ນໄດ້ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ. ເອົາ ກໍຊິປະມານນີ້ແຫຼະເນາະ. ເອົາ ກ່ອນອື່ນກໍຂໍຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານມາຕະຫຼອດເດີ ພີ່ນ້ອງເດີເນາະ. ເອົາ ຝາກກົດໄລກົດແຊແດ່ເດີ ພີ່ນ້ອງເດີເນາະ ຝາກເຄສນ້ອງພອນເພິ່ນໄວ້ແດ່ເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາໄປແລ້ວ ພີ່ນ້ອງ. ເອົາ ສະບາຍດີເດີ ບ່າວລີເດີ ສະບາຍດີ FC ໂດຍ ສະບາຍດີເດີນ້ອງເດີ. ໄປ ພີ່ນ້ອງ.